ສ້າງແບບຝຶກຫັດຢູ່ເພີ່ມເຕີມສຳລັບນັກຮຽນທີ່ຮຽນອ່ອນເນາະ ເພື່ອໃຫ້ເຂົາເຈົ້າໄດ້ຮຽນເປັນພິເສດ. ຈະມີການວາງແຜນບົດສອນທີ່ລວມເອົາການຄົ້ນຄວ້າທາງອິນເຕີເນັດ, ເສີມທັກສະການພິມດີດ ແລະ ການໃຊ້ຊອບແວຂັ້ນພື້ນຖານ. ການຮຽນຄອມພິວເຕີເຮັດໃຫ້ຮຽນຮູ້ໄດ້ໄວຂຶ້ນ, ເຫັນສິ່ງຕ່າງໆ ເຮັດໃຫ້ບໍ່ໜ້າເບື່ອ. ໃຊ້ຢ່າງລະມັດລະວັງ ແລະ ແຈ້ງຄູທັນທີເມື່ອມີບັນຫາ. ຂ້ານ້ອຍຄິດວ່າໃນການຕັດຕໍ່ວິດີໂອສ້າງດົນຕີພື້ນຖານ ແມ່ນຂ້ານ້ອຍຈະພັດທະນາເລື້ອຍໆ. ຄິດວ່າຈະໃຊ້ຄອມພິວເຕີເພື່ອຄົ້ນຄວ້າຂໍ້ມູນໃໝ່ໆ, ຮຽນຮູ້ໂປຣແກຣມໃໝ່ ແລະ ທັກສະການພິມດີດ. ຄວາມທ້າທາຍກໍອາດຈະແມ່ນການຂາດຄວາມຄຸ້ນເຄີຍກັບອຸປະກອນໃໝ່ໃນການນຳໃຊ້ເນາະ ແລ້ວກໍເຮົາຈະມີວິທີການແກ້ໄຂໂດຍການຝຶກອົບຮົມເພີ່ມເຕີມ ແລ້ວກໍສົ່ງເສີມການຮຽນຮູ້ເນາະ. ນັກຮຽນເປັນກຸ່ມຕາມລຳດັບຄວາມຮູ້ ແລະ ເອົານັກຮຽນເກັ່ງທີ່ເຂົາສາມາດໃຊ້ຄອມພິວເຕີຂັ້ນພື້ນຖານນະ ມາຊ່ວຍເຫຼືອຜູ້ທີ່ບໍ່ທັນໄດ້ເປັນ. Thank you.